ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ມາພົບພໍ້ກັນເຊັ່ນເກົ່າເຊັ່ນເຄີຍນະພີ່ນ້ອງເນາະ. ອັນນີ້ຄືເຮັດນາແຊງພີ່ນ້ອງ ລົງນາແຊງຫວ່ານເຂົ້າເນາະ ຍອດເຂົ້າພີ່ນ້ອງກຳລັງອອກງອກງາມເນາະ ເປັນແຖວເປັນຖັນດີພີ່ນ້ອງ. ວິທີເຮັດຂອງຊາວໄຮ່ຊາວນາບ້ານເຮົາເນາະ ໃສ່ນາຫວ່ານພີ່ນ້ອງ ໃສ່ນາຫວ່ານ ກຳລັງອອກມາໄດ້ງາມຈົບເຈືອພີ່ນ້ອງເອີຍ. ນາຫວ່ານອອກສະໝ່ຳສະເໝີ ເຮັດທັນລະດູມັນພີ່ນ້ອງ. ນີ້ມັນກະຊິໄຄໆແດ່ໜ້ອຍໜຶ່ງເນາະພີ່ນ້ອງເນາະ. ນີ້ຝາກກົດໄລກົດຕິດຕາມເດີພີ່ນ້ອງເດີ. ປີນີ້ເນາະ ເຮົາບໍ່ໄດ້ບອກວິທີເຮັດ ແຕ່ວ່າຄືຕອນນີ້ກະສຳເລັດເສັດສິ້ນເນາະ ໃນການເຮັດນາແຊງຂອງພວກເຮົາ. ເຂົ້າກະຊິປະມານນີ້ ເປັນແຖວເປັນຖັນລະອຽດລຽບຮ້ອຍ ນາຫວ່ານເດີພີ່ນ້ອງເດີ. ນາຫວ່ານນາຍອດນີ້ແຫຼະ ໃຜສົນໃຈຝາກເບີມາເນາະ ຊິໄປສອນໃຫ້ຢູ່ກັບໄຮ່ກັບນາ ກັບຮົ້ວກັບສວນພີ່ນ້ອງ ໃນການເຮັດກະດີເນາະ. ສະນັ້ນຈະໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງເດີ. ຖ້າລໍຄລິບຕໍ່ໄປກົດໄລກົດແຊໃຫ້ແດ່.